ໃຫ້ກັ້ນໃຈຕາຍປານເຂົ້າໄກ່ປ່າພຸ້ນເດີ. ເຫັນໜ້າອາເມລິກາເຂົ້າໄປຢູ່ລາວ ກັ້ນໃຈຕາຍໂລດ. ເຫັນພໍ່ຄ້າອາເມລິກາໄປຄ້າຂາຍ ເຂົາອອກກົດໝາຍລະຫວ່າງລັດຖະບານລາວກັບລັດຖະບານອາເມລິກາ ໃຫ້ຄຸ້ມຄອງຄົນທີ່ມາລົງທຶນ ຈະເປັນຄົນເຊື້ອສາຍລາວກໍຢ່າ ຈະເປັນໃຜກໍຕາມ ເຈົ້າຕ້ອງຄຸ້ມຄອງ. ແຕ່ຜົນຮັບຄືຄົນທີ່ສົ່ງກັບໄປນັ້ນຕາຍແລ້ວຄົນໜຶ່ງ. ນີ້ຄືການກະທຳ ການປະພຶດທີ່ເຮົາຄວນຕິດຕາມ. ເອົາລະ ສຳລັບເລື່ອງ ສປປ ລາວ ນັ້ນ ຂ້າພະເຈົ້າພິດິກໃຫ້ໂລດວ່າ ອີກ 10 ປີຂ້າງໜ້າ ອາເມລິກາຈະເຕັມຢູ່ລາວ. ຄົນລາວຢູ່ອາເມລິກາເຂົາຈະກັບໄປເປັນຄົນອາເມລິກາຢູ່ໃນລາວ ໃຊ້ອຳນາດບໍ່ໄດ້ກັບເຂົາ. ເຂົາຈະມີກົດໝາຍອາເມລິກາຄຸ້ມຄອງ ressortissants américains laotiens. ນີ້ ສະບາຍດີ ທະນະວັດ. ນີ້ແຫຼະ ລາວຕ້ອງເປັນລາວ ຕ້ອງເຂັ້ມແຂງ ຕ້ອງສາມັກຄີ ແລະ ຮັກແພງກັນ. ຢູ່ໃສກໍແລ້ວແຕ່ ຢືນຢູ່ໃນຈຸດທີ່ຄວນຢືນ. ນັ້ນນະພີ່ນ້ອງ ບາດນີ້ ຣັດເຊຍ ນາຍມັນຫັ້ນນະ 50 ປີ ທີ່ມັນຍົກຍໍປໍປັ້ນໂຊວຽດຣັດເຊຍ ແຕ່ມັນຖືກເອົາປຽບ ແລ່ນນຳຣັດເຊຍ ພວກຜິວຂາວ ນິຍົມໂຊວຽດ ຜົນຕອບແທນໄດ້ຫຍັງ? ພີ່ນ້ອງເບິ່ງຄວາມແຕກຕ່າງໃນອະນາຄົດເດີ 10 ປີຂ້າງໜ້າ ໄປນຳຣັດເຊຍ 50 ປີ 70 ປີ 20 ປີໃນປ່າ ກັບ 50 ປີໃນເມືອງ ເປັນ 70 ປີ ໄດ້ຫຍັງ? ໄດ້ແຕ່ຄວາມຫາຍະນະ ໄດ້ແຕ່ຄວາມກຽດຊັງ ໄດ້ແຕ່ການທຳລາຍ ໄດ້ແຕ່ການມ້າງເພ ເພາະວ່າຣັດເຊຍສອນໃຫ້ມ້າງເພ ສອນໃຫ້ແບ່ງແຍກ ສອນໃຫ້ທຳລາຍ. ບາດນີ້ມາຄົບຄ້າກັບອາເມລິກາ, ອາເມລິກາຈະສ້າງໂຮງຮຽນ, ສ້າງໂຮງໝໍ, ສ້າງການຄ້າ, ລົງທຶນພັດທະນາຖະໜົນຫົນທາງ. ແລ້ວການເປັນລູກນ້ອງໂຊວຽດຣັດເຊຍນັ້ນ ໄດ້ຫຍັງ 70 ປີຜ່ານມາ? ແລ້ວມາເປັນຮ່ວມໄມ້ຮ່ວມມືກັບອາເມລິກາ ໄດ້ຫຍັງ 10 ປີຕໍ່ມາ? ໃຫ້ພີ່ນ້ອງໄປເບິ່ງ 10 ປີຕໍ່ໄປ next 10 year, 10 prochaines années ໃຫ້ພວກເຈົ້າໄປເບິ່ງໂລດ ວ່າຊິມີຄວາມແຕກຕ່າງແນວໃດ. ຂ້າພະເຈົ້າບອກໄວ້ກ່ອນ, ຫົນທາງຈະໃຫຍ່, ໄຮເວຈະໃຫຍ່, ຈະມີໄຮເວ. ອາເມລິກາທີ່ຈະເຂົ້າໄປຢູ່ລາວນັ້ນ ເຂົາຈະຕ້ອງມີໄຮເວ. ເຫັນບໍ່? 70 ປີທີ່ເປັນລູກນ້ອງໂຊວຽດຣັດເຊຍນັ້ນ ໄດ້ແຕ່ຂໍທານ. ແມ່ນ. ແຕ່ 10 ປີຕໍ່ໄປ ຮ່ວມມືກັບອາເມລິກາທີ່ເຈົ້າຊັງໜັກຊັງໜາ, ທີ່ເຈົ້າເຂັ່ນຂ້າຄົນ, ເຈົ້າຫາເລື່ອງວ່າເປັນລູກນ້ອງອາເມລິກາຫັ້ນນະ. ດຽວນີ້ຮູ້ສຶກແລ້ວວ່າເຈົ້າຜິດພາດ. ພວກລາວແດງຜິດພາດ. ຢາກກັບຄືນມາຫາໂລກເສລີ. ໃນຕອນນີ້ ຢູເຄຣນຈັດການແຊງປີເຕີສເບີກ ແກ້ແຄ້ນ. ຈັດການແນວໜ້າ. ທ້າວປູຕິນຢາກແກ້ໜ້າປະຊາຊົນ ເລີຍວ່າ ອ້າງໂຕເອງວ່າຍຶດເມືອງ ແມ່ນຫຍັງ ສະວຽງນິບກາໄດ້ບໍ ແມ່ນຫຍັງ ເມືອງອັນນີ້ແຫຼະ ຊື່ຍາກໆໜ້ອຍໜຶ່ງ ຂ້າພະເຈົ້າບໍ່ຈັກຊື່ເມືອງເນາະ ແຕ່ຢູ່ໃນໂດເນັດນັ້ນແຫຼະ ແມ່ນເຂດປ້ອງກັນພິເສດຂອງຢູເຄຣນ ມັນອ້າງວ່າຍຶດໄດ້ ແຕ່ຢູເຄຣນຕອບວ່າຍັງບໍ່ໄດ້ຍຶດໄດ້ ຢູເຄຣນຍັງຖະຫຼົ່ມ ແຊງປີຕິສເບີກ ບ້ານເກີດບັກປູຕິນ ຍັງຖະຫຼົ່ມມອສກູ ຍັງຖະຫຼົ່ມຄັງນ້ຳມັນ ຍັງຖະຫຼົ່ມສະໜາມບິນ ອຶກກະທຶກນຶກນອງຢູ່ ແຕ່ບັກປູຕິນເພື່ອຈະແກ້ໜ້າໂຕເອງ ເພື່ອຈະວ່າໂຕເອງນີ້ຍັງຮັກສາອຳນາດໄວ້ໄດ້ນັ້ນ ເລີຍໄປບອກໃຫ້ຜູ້ບັນຊາການແນວໜ້ານັ້ນບອກວ່າຍຶດໄດ້ແລ້ວ ພໍໄດ້ອ້າງປະຊາຊົນວ່າ ເຫັນບໍ່ ຂ້ອຍກໍຍັງຄືບໜ້າຢູ່ ເຫັນບໍ່ ຂ້ອຍກໍຍັງໄຊຊະນະຢູ່. ເຫັນບໍ່? ອັນນີ້ຄືພວກຂີ້ຕົວະ ຄັນບໍ່ຕົວະ ມັນກໍຊິລົ້ມສະຫຼາຍ. ແຕ່ວ່າໂດນັລ ທຣຳ ໄດ້ບີບໃຫ້ຣັດເຊຍນັ້ນຢຸດສົງຄາມ, ຫາທາງຍຸຕິສົງຄາມ ຫຼື ຢຸດຍິງ. ໂດນັລ ທຣຳ ໂທຫາປູຕິນ, ໂທຫາເຊເລັນສກີພ້ອມກັນສາຍດຽວ, ເຂົ້າກັນສາມສາຍ ໃຫ້ຫາທາງລົງ. ແຕ່ຜົນທີ່ລົມກັນນັ້ນຄືຫຍັງ? ຂ້າພະເຈົ້າຍັງຕິດຕາມຢູ່ວ່າລົມກັນມັນອອກຫຍັງມາ. ນາຍປູຕິນກັບເຊເລັນສກີກັບໂດນັລ ທຣຳ ລົມກັນຫຍັງ? ເຮົາຈະຕ້ອງຕິດຕາມ. ແຕ່ຂ້າພະເຈົ້ານີ້ດີໃຈນຳຄົນອາເມລິກາ, ຄົນລາວໃນອາເມລິກາ ສະເຫຼີມສະຫຼອງວັນຊາດຂອງອາເມລິກາ ຄົບຮອບ 250 ປີ. Congratulations with President of United States President Donald Trump, Donald J. Trump ແລະ ປະຊາຊົນລາວໃນອາເມລິກາ. ພີ່ນ້ອງ ຈົ່ງຮັກສາກຽດສັກສີຄວາມເປັນລາວໃນອາເມລິກາ. ລູກຫຼານລາວຈົບການສຶກສາໃນລະດັບສູງ. ຄົນລາວໃນຕ່າງປະເທດມີການສຶກສາລະດັບສູງ, ເປັນເຈົ້າເປັນນາຍໃນຕ່າງປະເທດຫຼວງຫຼາຍແຜ່ມາກ. ໃນເມືອງຂ້າພະເຈົ້າ, ຄົນລາວໃນການາດາກໍເກັ່ງ. ມີລູກ, ຂ້າພະເຈົ້າຂໍອະນຸຍາດກ່າວຄວາມຍົກຍໍປໍປັ້ນຄອບຄົວເອື້ອຍແກ້ວເນາະ ແລະ ຄອບຄົວອ້າຍຈັນທະຈອນ. ຂໍໃຫ້ກຽດລາວເນາະ, ອ້າຍຈັນທະຈອນ ແກ້ວສະຫວ່າງນະ. ວ່າລູກຊາຍຜູ້ດຽວ ຈົບການສຶກສາລະດັບສູງໃນການາດາ ແລ້ວໄປເປັນ Vice President ຢູ່ອອກຟອດ ປະເທດອັງກິດ, ໄປເປັນຮອງປະທານມະຫາໄລອອກສຟອດ ພີ່ນ້ອງ ຢູ່ອັງກິດ, ມະຫາໄລທີ່ຊື່ດັງ. ອັນນີ້ເຮົາກໍຕ້ອງຍົກຍໍປໍປັ້ນຄົນລາວເຮົາໃນຕ່າງປະເທດ. ເຮົາຢ່າໄປອິດສາ, ເຮົາຄວນສົ່ງເສີມ, ເຮົາຄວນຍົກຍໍປໍປັ້ນພໍ່ແມ່ເຂົາເຈົ້າ, ເຮົາຄວນຍົກຍໍປໍປັ້ນຄອບຄົວເຂົາເຈົ້າ. ເຮົາຄວນຮັບຮູ້, ຜູ້ໃດໄດ້ດີ ເຮົາຢ່າອິດສາ, ໃຫ້ເຮົາຍົກຍໍປໍປັ້ນ, ໃຫ້ເຮົາສະອອນກັນ, ໃຫ້ລູກຫຼານລາວເປັນຕົວຢ່າງ. ດັ່ງນັ້ນ ວັດເທບບັນດົນ ບ່ອນທີ່ວ່າພວກຂ້າພະເຈົ້າໄປພັດທະນານີ້ນະ, ໄປສ້າງຂຶ້ນມານີ້ ຈະເປັນບ່ອນພົບພໍ້ກັນ ລູກຫຼານລາວທີ່ຮຽນຈົບຢູ່ນີ້, ສັງຄົມລາວທີ່ເຕີບໂຕຢູ່ນີ້ ຈະເປັນການຍົກຍໍປໍປັ້ນ ແລະ ພົບປະກັນດ້ວຍຄວາມອົບອຸ່ນ. ມື້ໃດມື້ໜຶ່ງ ຍາທ່ານ ແລະ ກຳມະການຂອງວັດຈະຮ່ວມມືກັນ ເຊີນຄອບຄົວແຕ່ລະຄອບຄົວທີ່ໄດ້ຮັບການສຶກສານັ້ນ ມາວັດ, ມາອົບອຸ່ນວັດ, ມາເບິ່ງຜົນງານພໍ່ຕູ້ແມ່ຕູ້, ມາເບິ່ງຄຸນງາມຄວາມດີພໍ່ຕູ້ແມ່ຕູ້ທີ່ສ້າງໄວ້ ເປັນດິນຂອງລູກຫຼານລາວ, ລູກຫຼານລາວໃນນີ້ເປັນເຈົ້າຂອງ. ສະບາຍດີນ້ອງລັດດາວອນ. ໃຫ້ພູມໃຈເອົາໄວ້. ຄອບຄົວໃດທີ່ມີລູກຮຽນຈົບມະຫາໄລ ຈັກຄົນໜຶ່ງ ສອງຄົນ ສາມຄົນ ໃນອະນາຄົດໃກ້ໆນີ້ແຫຼະ ບໍ່ປີນີ້ກໍປີໜ້າ ເຮົາອາດຈະນັດພົບກັນໄດ້ ໄປປິກນິກກັນ ຂອງກິນກໍເອົາໄປແຕ່ຄົນລະເຍືອງ ໄປພົບກັນທີ່ນັ້ນ ໄປເຊເລບຣດຄອບຄົວ ຄອບຄົວທີ່ໄດ້ຮັບ ຈະເຊີນມາທຸກຄອບຄົວນັ້ນແຫຼະ ຈະປະກາດເຊີນມາໄປປິກນິກ ຍາທ່ານກຳມະການທາງວັດຈະເຊີນມາປິກນິກ. ອັນນີ້ເປັນໂປຣເຈກ ເປັນໂຄງການພົບປະຄອບຄົວທີ່ມີການສຶກສາ. ໂອ້ ອ້າຍໃສ່ວັນທີຜິດຫວາ? ວັນທີ 5 ຕິ ມື້ນີ້ແມ່ນບໍ່? ອ້າຍໃສ່ຖືກຢູ່ບໍ່? ບໍ່ໄດ້ເບິ່ງໄດ້ວ່າຜິດຫຼືຖືກເດີມື້ນີ້ເດີ. ຂໍເບິ່ງກ່ອນເດີ ເບິ່ງວັນທີກ່ອນ. ໂອ້ຍ ຄິດວ່າປ່ຽນແລ້ວ ຍັງບໍ່ປ່ຽນເນາະ. ຍັງກະປ່ຽນໃສ່ວັນທີ 5 ພັດກາຍເປັນວັນທີ 3 ຄືເກົ່າ. ຂໍໂທດເດີ ຈຳເພາະຄົນຈັ່ງບໍ່ຫຼາຍເນາະ. ເອົ້າ ປ່ຽນແລ້ວ ຂໍໂທດ ຂໍໂທດ. ຄິດວ່າປ່ຽນແລ້ວ ມັນໄປຕີຜິດ ລາຍຕາເມື່ອຍຫຼາຍ ເພາະເຮັດວຽກມາເມື່ອຍຫຼາຍ ລາຍຕາ ຂໍໂທດຫຼາຍໆເດີ. ຈຳເພາະຄົນຄືມາໜ້ອຍແທ້ວ່າມື້ນີ້ນະ. ມັນເປັນລາຍການສົດ ແຕ່ວ່າຄັນລາຍການສົດມັນໜັກສີຂຽວຂຶ້ນມາດອກນ້ອງ ເປັນສີຂຽວຂຶ້ນມາແລ້ວເດີ ອັນນັ້ນແຫຼະລາຍການສົດ. ແຕ່ວ່າວັນທີຜິດ ໃສ່ຜິດ ຂໍໂທດເດີ. ນີ້ແຫຼະພີ່ນ້ອງ ສັງຄົມລາວເຮົາຈະຕ້ອງສ້າງຕໍ່ໄປ ສະດຸດດີໃຫ້ຄອບຄົວອ້າຍຈັນທະຈອນເດີ. ນ້ອງນຸ່ງພູມໃຈນຳຍາອ້າຍຈັນທະຈອນ ແລະ ເອື້ອຍແກ້ວ ແລະ ຄອບຄົວອື່ນໆ ທີ່ຂ້າພະເຈົ້າຍັງບໍ່ທັນໄດ້ບອກຊື່ ທີ່ວ່າຜູ້ໃດມີລູກເຕົ້າຈົບການສຶກສາສູງ ເປັນໜ້າເປັນຕາໃນສັງຄົມລາວໃນນີ້ ເຮົາຕ້ອງຮັບຮູ້ ແລະ ຍົກຍໍປໍປັ້ນໃຫ້ກັນເດີ. ອາເມລິການີ້ຈົບໄຮສະຄູນຊື່ໆ ຍັງສະຫຼອງແລະ ອັນນີ້ຈົບມະຫາໄລນີ້ນາ ເຮົາຊິບໍ່ເຂົ້າຜູ້ກັນຈັກດີ້ ມັນກໍບໍ່ແມ່ນຕິ. ເຮົາຊິອິດສາກັນເຮັດຫຍັງ? ເຮົາຕ້ອງພູມໃຈນຳເນາະ ແມ່ນບໍ່? ຂໍອະນຸຍາດເດີເອື້ອຍແກ້ວເດີ ແລ້ວກະຂໍໃຫ້ສຸຂະພາບຂອງອ້າຍນັ້ນດີຂຶ້ນໄວໆເດີອ້າຍເດີ. ໄດ້ຂ່າວວ່າບໍ່ສະບາຍ ກໍໃຫ້ສຸຂະພາບດີຂຶ້ນເດີ ໃຫ້ກຳລັງໃຈນຳລູກນັ້ນແຫຼະ. ລູກຊາຍຫັ້ນເປັນຫົວແກ້ວຫົວແຫວນຂອງເພິ່ນ. ຂ້າພະເຈົ້າກໍເລີຍເວົ້າສະດຸດດີໃຫ້ມື້ນີ້ວ່າ ໃຫ້ເພິ່ນໄດ້ຍິນ ໃຫ້ເພິ່ນໄດ້ເຂົ້າໃຈວ່າ ທຸກຄົນພູມໃຈນຳເດີ ອ້າຍເດີ ອ້າຍເດີ. ແຕ່ກ່ອນເພິ່ນກໍເປັນຄົນວັດຄົນວາ ແຕ່ດຽວນີ້ສຸຂະພາບບໍ່ດີປານໃດ. ໃຫ້ສ່ວງໃຫ້ເຊົາໃຫ້ຫາຍໄປເດີອ້າຍເດີ. ເອົາ ຂອບອົກຂອບໃຈຫຼາຍໆ ທີ່ເຂົ້າມາຮັບຟັງຮັບຊົມໃນມື້ນີ້. ອັນນີ້ຄືອະນາຄົດຂ້າງໜ້າ ຈະຍົກຍໍປໍປັ້ນລູກຫຼານຂອງພວກເຮົາທີ່ປະສົບຜົນສຳເລັດໃນປະເທດການາດາ, ອາເມລິກາ ແລະ ທົ່ວໂລກ. ຄິດເບິ່ງດູ ຄົນລາວໄດ້ໄປເປັນຮອງປະທານບໍລິຫານໂຮງຮຽນທີ່ດັງທີ່ສຸດໃນໂລກນີ້. ລູກອາຈານທະຈອນ ແກ້ວສະຫວ່າງ ໄດ້ເປັນ Vice President of University Oxford ບໍ່ແມ່ນທຳມະດາໃດ ພີ່ນ້ອງ ຄົນລາວເຮົານະ. ອັນນີ້ຂ້າພະເຈົ້າກໍມີໃນຄອບຄົວ ແຕ່ບໍ່ຍ້ອງໂຕເອງດອກ ໃຫ້ຄົນອື່ນຍ້ອງຊະ. ຂ້າພະເຈົ້າກໍມີຄືກັນ ສາມໃນຂ້າພະເຈົ້ານີ້ ສາມ ກໍຈົບມະຫາໄລຄືກັນ ໃນຄອບຄົວນີ້ມີສາມເນາະ. ດີໃຈເດີ ໃຫ້ທຸກຄົນດີໃຈນຳຄົນລາວເຮົານີ້ນະ. ຫຼາຍຄົນ ຄົນລາວເຮົາມາຢູ່ນີ້ ໜີລົ້ມໜີຕາຍມາແລ້ວ ມີການສຶກສາ. ລັດຖະບານລາວບໍ່ສະອອນບໍ? ບໍ່ສະອອນບໍ? ເອີ ຢາກເອົາແຕ່ຄົນໂງ່ບໍ? ໃຫ້ລາວນອກພ້ອມຈິດພ້ອມໃຈກັນເດີ. ຄົນທີ່ໄປ